ທ້າຍ 38.5 ເລິກ 29 ປາຍ ຂົວຫາຊາຍກັນເນາະ. ຕີກ່ອນເນາະ ເລິກ 29 ຕີແມ່ນ 10.2 10.25 ເຜື່ອສິ້ນໄວ້ໜ້ອຍໜຶ່ງ ເອົາໄວ້ບັດຍາມເທື່ອເຂົາຢາກເອົາຕີນລົງອີກ. ເລິກ 29 ຍັງເຫຼືອຢູ່ 28 15 29 ຫຍັບລົງ ຖ້າເລິກ 29 ຫຍັບລົງມາ 0.25 ແລ້ວໃຫ້ເຫຼືອຢູ່ 28 28.75 ເຜື່ອໄວ້ເວລາຫຍິບມັນຈະຕົກຢູ່ 29 ຄືເກົ່າ. ຫົວສິ້ນເລິກ 4 ນິ້ວ ຫົວສິ້ນລະແມ່ນເລິກ 4 ນິ້ວ ໂດຍພື້ນຖານເລີຍ. ຕົວນີ້ແມ່ນຫົວທີ່ເຮົາຈະເຂົ້າສິ້ນ ຕົວນີ້ລະແມ່ນເສັ້ນທີ່ເຮົາຈະຫຍິບຕິດສິ້ນໃສ່. ປາຍຂົວຫາຊ້າຍ ເຮົາຈະເລີ່ມຈາກຊ້າຍໄປ. ມາສັງເກດເບິ່ງວ່າ ແອວເຮົາຫານສອງໄດ້ 14.5 ທ້າຍເຮົາຫານສອງໄດ້ 19.25 14.5 ກັບ 19.25 ເອົາຜ່າກາງປະມານ 17 ກາງມັນແທ້ກໍບໍ່ແມ່ນກາງ 17 ບວກ 1 ນິ້ວ ປະມານ 18. ປະມານ 18 ນີ້ເນາະ. ທ້າຍ 19.25. ວັນນີ້ສະໂພກຫານສາມໄດ້ 6.42 6.42 ຈະຢູ່ນີ້ ແລ້ວມາລົບອອກ 0.75 ມັນຈະຕົກມາຢູ່ນີ້ 5.6. ໄດ້ທັງໝົດຫົກເສັ້ນ. ຕົວນີ້ເປັນສິ້ນແອວສູງ ສູງສັກ ດູກໜ້າຫົກເຄິ່ງ ດູກຂ້າງກະໂພກເຈັດເຄິ່ງ ຕະລຸງ ຫຼັງກະຫົກເຄິ່ງ. ນີ້ເຮົາມາເບິ່ງໂຕທີ່ເຮົາຫານສາມເນາະ 4.83 ກັບ 6.42. 4.83 ຈະຢູ່ນີ້ 6.42 ຈະຢູ່ນີ້ ແລະເພີ່ມອີກປະມານ 10 ມິນ 0.1 ເພີ່ມອີກ ຈາກໂຕນີ້ເພີ່ມມາອີກໜ້ອຍໜຶ່ງ ເຮົາຈະໄດ້ເສັ້ນທີ່ວ່າເຮົາຈະແຕ້ມ ຫັກທາງທ້າຍ ເອົາເສັ້ນທ້າຍຂ້າງກະໂປງ 10 ເນາະ 10 ນິ້ວ ປະມານ 1 ນິ້ວ ແລ້ວເອົາອັນເສັ້ນກະໂປງກາງ 0.6 ວາງໃຫ້ແລ້ວ. ໂຕນີ້ລະເພີ່ມອີກ 1 ມິນ 1 ມິນ ເປັນ 0.75. ເຊັກຄືນ. ແອວ 14.5 ຖືວ່າໂອເຄເນາະ 14.5. ເສັ້ນໜ້າຈະບໍ່ໄດ້ໃສ່ ໃສ່ໃນວັນທີ 4 ເສັ້ນຫຼັງ ແລ້ວເຮົາຈະເລີ່ມໃສ່ໄມ້ບັນທັດໂຄ້ງ. ເສັ້ນທີ່ເຮົາຕ້ອງການ. ບໍ່ຈຳເປັນຕ້ອງແຕ້ມສອງຂ້າງ ແຕ້ມຂ້າງທີ່ວ່າເຮົາຈະໜີບ ແລ້ວມາແຕ້ມຈຸດທີ່ວ່າເຮົາຈະໜີບຕີນຊີ້ນໃສ່. ຢູ່ລົດເນີ້ຍ ຢູ່ໂຖງສົ່ງຂ້ອຍນີ້ແຫຼະ ຊິເຮັດຫຍັງ? ຕໍ່ເລີຍເນາະ. ແລ້ວສຳລັບຂັ້ນຕອນການຕັດສິ້ນ ແຫກສິ້ນ ກ່ອນຊິມາ